ໂອເຄ ສະບາຍດີເນາະ, ສຳລັບ EP ນີ້ເປັນ EP ທີ 52 ຍັງຢູ່ໃນຊຸດຫຼຽນໃນເທເລແກຣມຄືເກົ່າເນາະ. ສຳລັບຫຼຽນນີ້ຈະເປັນຫຼຽນຈາກ Exchange ເນາະ, ຫຼຽນທີ່ຢູ່ໃນເຄືອຂອງ Exchange ຫຼຽນ RIS ຫຼຽນ RIS ເນາະ. Exchange ຂອງ RIS ນີ້ກໍຄື REX.io ເປັນ Exchange ທີ່ວ່າ Exchange ໃໝ່ເນາະ, ສ້າງຂຶ້ນໜ້າຈະປີນີ້ເນາະ. ໄປເບິ່ງໜ້າ Airdrop ກ່ອນເນາະ. ອໍ ກໍມີພໍ່ໃຫຍ່ເຢັນມາ ເພິ່ນມາໂປຣໂມດໃຫ້ ຫຼືວ່າລາວເປັນຫຸ້ນສ່ວນນີ້ກໍບໍ່ຮູ້ເນາະ, ອາດຈະຕ້ອງມີກ່ຽວນຳເນາະ. ໂຣນັນດິນໂຢ. ເປັນລັກສະນະແບບໃດ ເພາະວ່າໂຕນີ້ເອງ ເພາະວ່າໂຕນີ້ເອງໄປລົງທະບຽນໄວ້ແລ້ວເນາະ KYC ຮຽບຮ້ອຍແລ້ວ ກໍໄດ້ເທສເບິ່ງແລ້ວເນາະ ໄດ້ເທສເບິ່ງແລ້ວເນາະ ໂດຍທີ່ວ່າໃຊ້ Binance Smart Chain ໃນການສົ່ງໂທເຄັນເຂົ້າ ແລ້ວເພິ່ນມີກະເປົາຕ່າງຫາກເນາະ ແລ້ວເພິ່ນມີກະເປົາຕ່າງຫາກເນາະ ກະເປົາເອງກໍເປັນ Multi Chain ເປັນກະເປົາທີ່ວ່າເຊື່ອມຕໍ່ໄດ້ຫຼາຍສາຍໂສ້ ຄ້າຍໆກັບ Trust Wallet ຫຼືກະເປົາ Coinbase ຫຼືກະເປົາ Coinbase ຄ້າຍກັນ Multi Chain ເປັນ Multi Chain. ໜ້າ Airdrop ຫຼັກໆກໍເປັນການ ໜ້າ Airdrop ຫຼັກໆກໍເປັນການແຕະເນາະ ເປັນການແຕະ ແລ້ວກະໄປຕິດຕາມ ເປັນການແຕະ ແລ້ວກະໄປຕິດຕາມເຂົາເຈົ້າເນາະ ໃນແພລດຟອມຕ່າງໆເນາະ ບໍ່ວ່າຈະເປັນ YouTube Twitter ຫຼັກໆກໍເປັນ Twitter ເດີ ສຳລັບ .io ນີ້ເນາະ REX.io ນີ້ເນາະ. ໜ້າ Story ນີ້ກໍຍັງ ໜ້າ Story ນີ້ກໍຍັງລໍຖ້າເນາະ ແຕ່ກໍ Wallet ຍັງລໍຖ້າເນາະ ແຕ່ກໍ Wallet ຍັງລໍຖ້າເນາະ ຍັງບໍ່ທັນແລ້ວເນາະ ຍັງບໍ່ທັນແລ້ວເນາະ. ແລ້ວກໍເຮົາກໍເຂົ້າມາເຊັກອິນແຕ່ລະມື້ເນາະ ແລ້ວກໍເຮົາກໍເຂົ້າມາເຊັກອິນແຕ່ລະມື້ເນາະ ກໍຈະໄດ້ຫຼຽນ ໄດ້ໂທເຄັນລຳດັບເນາະ ອັນຕາມລຳດັບເນາະ. ເຮົາເຊັກອິນຢູ່ຕະຫຼອດກໍມາຈົບ ເຮົາເຊັກອິນຢູ່ຕະຫຼອດກໍມາຈົບຢູ່ທີ່ 15,000 ເນາະ 15,000 ໂທເຄັນ. ຖ້າວ່າເຮົາບໍ່ໄດ້ເຊັກອິນມື້ໜຶ່ງ ຖ້າວ່າເຮົາບໍ່ໄດ້ເຊັກອິນມື້ໜຶ່ງ ມັນກໍຈະກັບຄືນເນາະ ໄປເລີ່ມໃໝ່. ສຳລັບຜູ້ໃດຂະຫຍັນກໍ ສຳລັບຜູ້ໃດຂະຫຍັນກໍ ສຳລັບຫຼຽນນີ້ເປັນຫຼຽນຈາກ Exchange ເຕັມໄປໂລດເນາະ. ສຳລັບຫຼຽນນີ້ເປັນຫຼຽນຈາກ Exchange ເນາະ. ຖາມວ່າມັນໄດ້ງ່າຍບໍ່ ສຳລັບຫຼຽນ Exchange ຖາມວ່າຍາກບໍ່ ກໍຍາກເນາະ ສຳລັບຫຼຽນ Exchange. ເຮົາເຂົ້າໄປໃຊ້ແພລດຟອມ ໜຶ່ງມາຫຼັກໆ ຄືເຮົາເຂົ້າໄປໃຊ້ແພລດຟອມຂອງເພິ່ນ ໄປແລກປ່ຽນແພລດຟອມຂອງເພິ່ນ. ສຳລັບ REX ອັນນີ້ກໍ ສຳລັບ REX ອັນນີ້ກໍ ເພິ່ນກໍລີດຫຼຽນຈາກເທເລແກຣມເຂົ້າໄປໃນຫັ້ນເນາະ ເພິ່ນກໍລີດຫຼຽນຈາກເທເລແກຣມເຂົ້າໄປໃນຫັ້ນເນາະ ເປັນຫຼຽນໃໝ່ຈາກໂປຣເຈັກເທເລແກຣມຫຼາຍຫຼຽນຢູ່ເນາະ ເພາະວ່ານີ້ເຂົ້າໄປ ຖ້າວ່າເຮົາເຮັດ ຖ້າວ່າເຮົາເຮັດຫຼຽນໃນເທເລແກຣມກັບຊຸດແພລດຟອມ ຫຼຽນໃນເທເລແກຣມເນາະ ທາງເລືອກໜຶ່ງນັ້ນແຫຼະເນາະ ແພລດຟອມເພິ່ນກໍເປັນທາງເລືອກໜຶ່ງນັ້ນແຫຼະເນາະ ທີ່ວ່າເຮົາຈະໄປປ່ຽນຫຼຽນ ເຮົາຈະໄປແລກປ່ຽນໂທເຄັນໃນຫັ້ນເນາະ ເພື່ອເຮົາຫາຫຼຽນຈາກໃນເທເລແກຣມໄດ້ເນາະ ກໍເອົາເຂົ້າໄປ REX.io ເນາະ ແລ້ວກໍໄປປ່ຽນເປັນ USDT ຫຼືວ່າປ່ຽນເປັນ Bitcoin ຫຍັງກໍແລ້ວແຕ່ເນາະ ກໍໄດ້ເນາະ ເອົາສົ່ງອອກມາຂາຍເປັນຊ່ອງທາງແລກປ່ຽນກໍໄດ້ເນາະ ໃຊ້ຂອງເພິ່ນເປັນຊ່ອງທາງແລກປ່ຽນກໍໄດ້ເນາະ ແລ້ວກໍໄປເລີຍເນາະ ໂດຍໂຕນີ້ເຂົ້າຮ່ວມກິດຈະກຳຂອງເຂົາເຈົ້າໄປເລີຍເນາະ ໂດຍໂຕນີ້ກຳລັງເຮັດຢູ່ເນາະ ສຳລັບຫຼຽນນີ້ກໍ ແລ້ວກໍຕໍ່ມາເປັນ ແຕ່ລະມື້ກໍເປັນການສະປິນເນາະ ແຕ່ລະມື້ກໍເປັນການສະປິນເນາະ ມື້ລະສາມເທື່ອ ປັ່ນສະລັອດ ມື້ລະສາມເທື່ອເນາະ ປັ່ນສະລັອດ ມື້ລະສາມເທື່ອເນາະ ໜ້າງານເນາະ ແລ້ວກໍເຂົ້າຮ່ວມເນາະ ເຂົ້າຮ່ວມກັບກິດຈະກຳທີ່ວ່າ ເຂົ້າຮ່ວມເນາະ ເຂົ້າຮ່ວມກັບກິດຈະກຳທີ່ວ່າເພິ່ນເຊື່ອມຕໍ່ເຂົ້າມານີ້ເນາະ ຈັດເຕັມໄປໄດ້ເລີຍເນາະ ຖ້າຜູ້ໃດມີເວລາຫຼາຍກໍຈັດເຕັມໄປໄດ້ເລີຍເນາະ ຖ້າມີເວລາໜ້ອຍກໍເບິ່ງຕາມເວລາຂອງເຮົາເນາະ ເພິ່ນກໍເຮັດອັນນະເກມເນາະ ສ້າງເກມ ແລ້ວກໍລ່າສຸດເພິ່ນກໍເຮັດອັນນະເກມເນາະ ສ້າງເກມໄປທີ່ສະຕຣີມ ເປັນເກມໂຕ ໄປທີ່ແພລດຟອມສະຕຣີມ ມີແພນດ້າ ເປັນເກມໂຕ ໝໍລິດນີ້ເນາະ ປະມານນັ້ນ ມີແພນດ້າ ມັນແລ່ນເນາະ ແພລດຟອມສະຕຣີມນີ້ກໍເປັນແພລດຟອມທີ່ວ່າເກມເມີເຂົາເຈົ້າໃຊ້ ແພລດຟອມສະຕຣີມນີ້ກໍເປັນແພລດຟອມທີ່ວ່າເກມເມີເຂົາເຈົ້າໃຊ້ໃນການແຄສເກມ ສະຕຣີມນີ້ເນາະ ເຂົາເຈົ້າກໍສ້າງເກມເຂົ້າມາໃນນີ້ ສຳລັບ ແຕ່ວ່າສະຕຣີມນີ້ເນາະ ນີ້ກໍຍັງບໍ່ຮູ້ ເຂົາເຈົ້າກໍສ້າງເກມເຂົ້າມາໃນນີ້ເນາະ ແຕ່ວ່ານີ້ກໍຍັງບໍ່ຮູ້ວ່າຫຼິ້ນໄດ້ແລ້ວບໍ່ເນາະ ເພາະວ່ານີ້ກໍຫາກໍເຫັນມື້ນີ້ແຫຼະ ສຳລັບລ່າສຸດ ສຳລັບລ່າສຸດເນາະ ຖ້າປົດລັອກນີ້ໄດ້ກໍຈະໄດ້ໂທເຄັນນະ ຖ້າປົດລັອກນີ້ໄດ້ກໍຈະໄດ້ ຖ້າຊະນະໂທເຄັນນະ 20,000 ໂທເຄັນເນາະ ແລ້ວກໍຖ້າຊະນະຊັອດຂອງເຂົາເຈົ້າກໍຈະໄດ້ຢູ່ 100 US ກໍຈະໄດ້ແທ້ເນາະ 100 US ນີ້ກາຣັນຕີວ່າໄດ້ແທ້ເນາະ ຖ້າຊະນະກໍຈະໄດ້ແທ້ເນາະ ນະ ນີ້ກາຣັນຕີວ່າໄດ້ແທ້ເນາະ ຖ້າວ່າເຮັດກິດຈະກຳຊະນະເນາະ ເພາະວ່າໃນໂລກຄຣິບໂຕນີ້ ເມັດເງິນມັນມະຫາສານເນາະ ເພາະວ່າໃນໂລກຄຣິບໂຕນີ້ ຈຳນວນສ່ຳນີ້ ເມັດເງິນມັນມະຫາສານເນາະ ກໍສ່ຳເງິນທີ່ວ່າ ຖ້າເຮົາເຮັດກິດຈະກຳຜ່ານ ຈຳນວນສ່ຳນີ້ນີ້ ດຽວເບິ່ງໄດ້ເນາະ ແພລດຟອມເນາະ ຖ້າເຮົາເຮັດກິດຈະກຳຜ່ານເນາະ ດຽວເບິ່ງໜ້ານະ ແພລດຟອມເນາະ ໂຕນີ້ນີ້ເປັນຫຼຽນທີ່ວ່າ ລັກສະນະແພລດຟອມເນາະ ໂປຣໂມດໃນເທເລແກຣມພ້ອມນັ້ນແຫຼະເນາະ ໂຕນີ້ນີ້ເປັນຫຼຽນທີ່ວ່າ ຖືໂທເຄັນຂອງເພິ່ນ ເຮົາກໍສາມາດໂຫວດໄດ້ເນາະ ວ່າຈະໃຫ້ຫຼຽນໃດເຂົ້າໄປໃນກະດານເນາະ ຖ້າວ່າເຮົາຖືໂທເຄັນຂອງເພິ່ນ ເຮົາກໍສາມາດໂຫວດໄດ້ເນາະ ວ່າຈະໃຫ້ຫຼຽນໃດເຂົ້າໄປໃນກະດານເນາະ ສຳລັບຜູ້ໃດເປັນແຟນຂອງຫຼຽນໃດກໍສາມາດມາໂຫວດໄດ້ເນາະ ເຮົາຕ້ອງຖືໂທເຄັນເພິ່ນກ່ອນເນາະ ສຳລັບຜູ້ໃດເປັນແຟນຂອງຫຼຽນໃດກໍສາມາດມາໂຫວດໄດ້ເນາະ ເຮົາຕ້ອງຖືໂທເຄັນເພິ່ນກ່ອນເນາະ ມີສິດໂຫວດ ໂທເຄັນນະ ຈະມີອຳນາດໃນການໂຫວດເນາະ ລາວກໍຈະມີສິດໂຫວດເນາະ ຈະມີອຳນາດໃນການໂຫວດ ແລ້ວກໍມາລັອກອິນແຕ່ລະມື້ເນາະ ກໍຈະໄດ້ຫຼຽນໂຕນີ້ເນາະ ຫຼຽນໂຕນີ້ນີ້ກໍຍັງບໍ່ຮູ້ເດີ ເອົາໄປໃຊ້ກັບຫຍັງ ມາລັອກອິນແຕ່ລະມື້ເນາະ ກໍຈະໄດ້ຫຼຽນໂຕນີ້ເນາະ ຄ່າວໆ ຫຼຽນໂຕນີ້ນີ້ກໍຍັງບໍ່ຮູ້ເດີ ເອົາໄປໃຊ້ກັບຫຍັງເນາະ ຄ້າຍກັນກັບ Binance OKX ເນາະ ຄ່າວໆ ຄ້າຍກັນເລີຍ ຕະຫຼາດຄ້າຍກັນເນາະ ຄ້າຍກັນກັບຕະຫຼາດ ຄ້າຍກັນກັບ Binance OKX ເນາະ ມີການເທຣດຫຼຽນຫຼັກໆ Bitcoin Ethereum ຄ້າຍກັນກັບຕະຫຼາດທົ່ວໄປ XRP ຫຼຽນ ມີການເທຣດຫຼຽນຫຼັກໆ Bitcoin Ethereum ປີ 2024 XRP ມີແຜນປີ 2025 ເນາະ ຫົວຕາລາງເນາະ Exchange ກໍດຳເນີນງານ ປີ 2024 ເນາະ ອາດຈະຖືກຈ່າຍ ມີແຜນປີ 2025 ເນາະ ເພິ່ນກໍດຳເນີນງານ ແລ້ວກໍ Airdrop ກໍອາດຈະຖືກຈ່າຍ ໂທເຄັນໃນລະບົບນິເວດເຂົາເຈົ້າກໍ ໂທເຄັນໃນລະບົບນິເວດເຂົາເຈົ້າກໍ ໂທເຄັນເຫຼັກເນາະ ໂທເຄັນເຫຼັກເນາະ ມູນຄ່າຢູ່ທີ່ 4.5856 USDT ເນາະ ຫຼື US ໂດລານັ້ນແຫຼະເນາະ ມູນຄ່າຢູ່ທີ່ 4.5856 USDT ເນາະ ຫຼື US ໂດລານັ້ນແຫຼະເນາະ ເປັນໂທເຄັນໃຊ້ໃນລະບົບນິເວດ ຫຼືວ່າຕົວຢ່າງເຊັ່ນ OKB ຂອງ OKX BNB ຂອງ Binance ນະເນາະ ເພິ່ນອາດຈະ ຫຼືວ່າ OKB ຂອງ OKX ຂອງຕົວເອງກໍມີເນາະ ເພາະວ່າອະນາຄົດເພິ່ນອາດຈະສ້າງເຮັດໂທເຄັນເຊນເປັນຂອງຕົວເອງກໍມີເນາະ ເພາະວ່າກໍເປັນອະນາຄົດນີ້ເດົາເອົາເນາະ ອາດຈະດ້ວຍການທີ່ວ່າເຮັດໂທເຄັນມາແບບນີ້ເນາະ ແລ້ວກໍໂທເຄັນປະຈຳກະເປົາ ເປັນອະນາຄົດນີ້ເດົາເອົາເນາະ ອາດຈະບໍ່ແມ່ນກໍໄດ້ເນາະ ໂທເຄັນທີ່ວ່າໃຊ້ໃນກະເປົາ ແລ້ວກໍໂທເຄັນປະຈຳກະເປົາກໍ Salary ເນາະ ຂອງເພິ່ນນະເນາະ ສຳລັບໂທເຄັນທີ່ວ່າໃຊ້ໃນກະເປົາ ກະເປົາເວັບ 3 ຂອງເພິ່ນນະເນາະ ກະເປົາມັນຕິເຊນ ເປັນໂທເຄັນໂຕນີ້ເນາະ ລາຄາຢູ່ທີ່ 0.0006 ເປັນໂທເຄັນໂຕນີ້ເນາະ 10 ໂດລານີ້ກໍລາຄາຢູ່ທີ່ 0.0006 ແຕ່ວ່າຮອດພັນ ຫຼືວ່າ 2000 ໂທເຄັນ 10 ໂດລານີ້ກໍໄດ້ຫຼາຍເຕີບແລ້ວເນາະ ແຕ່ວ່າຮອດພັນ ຫຼືວ່າ 2000 ໂທເຄັນໄປແລ້ວ. ໂທເຄັນພວກນີ້ນີ້ມັນອາດຈະມີລາຄາຂຶ້ນເນາະ ເນື່ອງຈາກເຮົາຖືຄອງໄວ້ເພິ່ນຫຼາຍ ຫຼືໃຊ້ກະເປົາເພິ່ນຫຼາຍເນາະ ກໍມີສິດເພື່ອອະນາຄົດມັນອາດຈະມີລາຄາຂຶ້ນເນາະ ກະຕຸ້ຍແຮງດ້ວຍຊ້ຳ ຄົນມາໃຊ້ Exchange ເພິ່ນຫຼາຍ ຫຼືໃຊ້ກະເປົາເພິ່ນຫຼາຍເນາະ ກໍມີສິດຕຸ້ຍໄດ້ຄືກັນເນາະ ຂອງເພິ່ນດຽວນີ້ ກະຕຸ້ຍແຮງດ້ວຍຊ້ຳ ຖ້າເປັນຫຼຽນຂອງ Exchange ເນື່ອງຈາກວ່າເຂົາເຈົ້າ ລັກສະນະ wallet ໂຫຼດໄດ້ແຕ່ໃນໂທລະສັບເນາະ ຖ່າຍເອົາຮູບໄວ້ເນາະ ເນື່ອງຈາກວ່າເຂົາເຈົ້າໃຊ້ ໂຫຼດໄດ້ແຕ່ໃນໂທລະສັບເນາະ PC ຍັງໃຊ້ບໍ່ໄດ້ເນາະ ນີ້ກໍໄປໃຊ້ແລ້ວເນາະ ນີ້ກໍຝາກເຂົ້າໄປໃຊ້ລອງທົດສອບເບິ່ງ Binance ໃນການທົດສອບເນາະ ນີ້ກໍຝາກເຂົ້າໄປ 10 US ເນາະ ກໍລອງທົດສອບເບິ່ງ. ອໍ ຕົວນີ້ເນາະ ອໍ ນີ້ເປັນລັກສະນະກະເປົາເພິ່ນເນາະ ຕົວນີ້ທົດສອບເບິ່ງແລ້ວລະເນາະ ຄ່ອນຂ້າງໂອເຄແລ້ວເນາະ ລູກຫຼິ້ນກໍນີ້ເປັນລັກສະນະກະເປົາ ແລ້ວກໍໄວ ສະຖຽນ ມັນສະຖຽນ ຕົວນີ້ທົດສອບເບິ່ງແລ້ວລະເນາະ ກະເປົາຂອງເພິ່ນຄ່ອນຂ້າງໂອເຄແລ້ວເນາະ ລູກຫຼິ້ນກໍເປັນກະເປົາມັນຫຼາຍເນາະ ມີແລກ ແລ້ວກໍໄວ ສະຖຽນ ມັນສະຖຽນດີແລ້ວເນາະ ເຊື່ອມຕໍ່ໄດ້ຫຼາຍສາຍໂສ້ເນາະ Ethereum ແລ້ວກໍເປັນກະເປົາມັນຕິເຊນເນາະ ມີແລກປ່ຽນໃນໂຕ ມີ ຕົວນີ້ໃຊ້ເປັນ Binance ໃນເຊື່ອມຕໍ່ໄດ້ຫຼາຍສາຍໂສ້ເນາະ Ethereum ແລ້ວກໍ Binance NFT ເນາະ collection ຫຼາຍສາຍໂສ້ເນາະ ຕົວນີ້ໃຊ້ເປັນ Binance ໃນການທົດສອບ ແລ້ວກໍຊື້ໄດ້ເນາະ ມີ NFT ເນາະ collection ຕົວໝີຂອງເພິ່ນ ແລ້ວກໍອີກຫຼາຍຢ່າງເນາະ ສຳລັບປັດຈຸບັນກໍຍັງເຄມຫຼຽນໄດ້ຢູ່ເນາະ. ດຽວນີ້ຈະແປະລິງໄວ້ໃຫ້ທ້າຍຄລິບເນາະ ຖ້າວ່າຜູ້ໃດຈະເອົາລິງນີ້ໄປສະໝັກ ເຄມຫຼຽນໄດ້ຢູ່ເນາະ ຂໍຂອບໃຈເນາະ ແລ້ວກໍຖ້າວ່າຜູ້ໃດຈະບໍ່ໄປກໍບໍ່ເປັນຫຍັງ ດຽວນີ້ຈະແປະລິງໄວ້ໃຫ້ທ້າຍຄລິບເນາະ ຖ້າວ່າຜູ້ໃດຈະເອົາລິງນີ້ໄປສະໝັກ ຄຳວ່າລວຍເນາະ ຂໍຂອບໃຈເນາະ ແລ້ວກໍຖ້າວ່າຜູ້ໃດຈະບໍ່ໄປກໍບໍ່ເປັນຫຍັງເນາະ ກໍມາຫາເສີດໄດ້ເນາະ ພິມຄຳວ່າ list ເຂົ້າມາລົງທະບຽນ ຫຼືຄຳວ່າລວຍເນາະ ລວຍ ຫຼືວ່າ list ໄປລົງທະບຽນ ກໍຂຶ້ນເປັນຮູບຕົວໝີ ໂລໂກ້ຕົວໝີ ກໍຈັ່ງຄອມເມັນ KYC ຮຽບຮ້ອຍເນາະ. ກໍຈະແລກ ເຮົາເຂົ້າມາລົງທະບຽນເນາະ ຖອນອອກຖອນເຂົ້າໄດ້ເລີຍເນາະ ແລ້ວກໍໄປລົງທະບຽນນະ ເພາະວ່າທ່ານຈະມີໂທເຄັນຫຼາຍເນາະ .io ເນາະ KYC ຮຽບຮ້ອຍເນາະ ກໍຈະແລກປ່ຽນໄດ້ເນາະ ຖອນອອກຖອນເຂົ້າໄດ້ເລີຍ ເພາະວ່າທ່ານຈະມີໂທເຄັນຫຼາຍໜ້ອຍບໍ່ສຳຄັນເນາະ ກໍສຸພາບເນາະ ໃຫ້ສຸພາບເນາະ ບໍ່ໃຫ້ໄປຈາບຈ້ວງສະຖາບັນ ທີ່ບ່ອນທີ່ວ່າເປັນ ເງິນຫຼາຍເງິນໜ້ອຍບໍ່ກ່ຽວເນາະ ບໍ່ຕ້ອງໄປ ສ່ວນກາງເນາະ ມີແຕ່ວ່າເຮົາເຂົ້າໄປກໍສຸພາບເນາະ ໃຫ້ສຸພາບເນາະ ບໍ່ໃຫ້ໄປຈາບຈ້ວງສະຖາບັນຂອງເຂົາເຈົ້າລະພໍ ເງິນຫຼາຍເງິນໜ້ອຍບໍ່ກ່ຽວເນາະ ບໍ່ຕ້ອງໄປອາຍເນາະ ຫຼືວ່າເຮົາຫາເງິນມີ 5 ດອນ 10 ດອນ ເພິ່ນຖອນຂັ້ນຕ່ຳໄດ້ 5 ດອນລາ ເຮົາມີ 5 ດອນລາກໍເຂົ້າໄປໃຊ້ໄດ້ເນາະ ຖອນໄດ້ເນາະ ບໍ່ຕ້ອງອາຍເນາະ ນອກໄດ້ເນາະ ບໍ່ເປັນຫຍັງເນາະ ຫຼືວ່າເຮົາຫາເງິນຈາກໃຫ້ສຸພາບ ຊຸດເທເລແກຣມນີ້ເນາະ ເອົາໄປຂາຍໃນຫັ້ນເນາະ ຫຼືວ່າທີ່ວ່າປ່ຽນ USDT ຫຼືບິດຄອຍອອກມາຂາຍທາງນອກໄດ້ເນາະ ບໍ່ເປັນຫຍັງເນາະ ເພິ່ນອາດຈະຮູ້ດີແລ້ວເນາະ ແຕ່ວ່າເຮົາໃນເຂົ້າໄປໃນໃຫ້ສຸພາບເນາະ ໂລກຂອງການເງິນ ຫຼືວ່າໂລກຄຣິບໂຕ ຫຼືວ່າພີ່ນ້ອງທາງໄທນີ້ ເພິ່ນອາດຈະຮູ້ດີແລ້ວເນາະ ໃນເຂົ້າໄປໃນໂລກຂອງການເງິນ ຫຼືວ່າໂລກຄຣິບໂຕ ເຮົາກໍຢາກໃຫ້ວົງການມັນເປັນຜູ້ໜຶ່ງທີ່ວ່າເຮັດ ຄ່ອນຂ້າງມີແຕ່ບໍ່ໃຫ້ມັນອັນນ່າດຳຫຼາຍແລ້ວ ບໍ່ໃຫ້ອັນນັ້ນຫຼາຍ ເຮົາກໍເປັນບ່ອນຫາລາຍໄດ້ເສີມຂອງເຮົານັ້ນ ແລ້ວກໍບ່ອນອອມເງິນຂອງໂຕນີ້ເອງ ໃນຄຣິບໂຕເຄີເຣນຊີ ແລ້ວກໍແອດຣອບເປັນບ່ອນທີ່ວ່າທີ່ນີ້ໃຊ້ໃນການເປັນບ່ອນຫາລາຍໄດ້ເສີມຂອງເຮົານັ້ນ ແລ້ວກໍບ່ອນອອມເງິນຂອງໂຕນີ້ເອງເນາະ. ແລ້ວກະແອດຣອບນີ້ກໍເປັນວິທີໜຶ່ງທີ່ວ່າທີ່ນີ້ໃຊ້ໃນການ ນີ້ວ່າມັນກໍເປັນການລົງທຶນທີ່ວ່າງ່າຍສຸດແລ້ວ ຫຼືວ່າຫາລາຍໄດ້ເສີມ ເຮົາກໍພຽງແຕ່ລົງທຶນກັບຄວາມຮູ້ເນາະ ແລ້ວກໍການລົງທຶນເອງເປັນວິທີໜຶ່ງເນາະ ໂດຍທີ່ວ່າລົງທຶນເສຍດ້ວຍຊ້ຳ ນີ້ວ່າມັນກໍເປັນການລົງທຶນທີ່ວ່າງ່າຍສຸດແລ້ວແຫຼະ ລົງໄປແທບຈະບໍ່ໄດ້ ໂດຍທີ່ວ່າເຮົາກໍພຽງແຕ່ລົງທຶນກັບຄວາມຮູ້ເນາະ ແລ້ວກໍການລົງທຶນເອງແທ້ກໍແທບຊິບໍ່ໄດ້ລົງທຶນເສຍດ້ວຍຊ້ຳເນາະ ໜ້ອຍສຸດແລ້ວໃນການໃສ່ເງິນລົງໄປແທບຈະບໍ່ໄດ້ໃສ່ເສຍດ້ວຍຊ້ຳເນາະ. ກໍໄດ້ໃສ່ຢູ່ໃນໂລກຄຣິບໂຕ ແຕ່ວ່າໃນອັນໃດກໍແລ້ວແຕ່ ເປັນການລົງທຶນທີ່ວ່າເງິນໜ້ອຍສຸດແລ້ວ ສຳລັບໃຊ້ໄດ້ເນາະ ເຮົາມາລົງ ການລົງທຶນໃນອັນທີ່ວ່າຄວາມຮູ້ຂອງເຮົາເນາະ ຮຽນຮູ້ກັບມັນເນາະ ໃນໂລກຄຣິບໂຕ ຫຼືວ່າໃນອັນໃດກໍແລ້ວແຕ່ເນາະ ເພາະວ່າເງິນດຳເລັກດຳນ້ອຍເຮົາກໍມາໃຊ້ໄດ້ເນາະ ເຮົາມາລົງທຶນໄດ້ເນາະ ໜ້າຈະມີປະມານນີ້ເນາະ ຄວາມຮູ້ຂອງເຮົາເນາະ ຮຽນຮູ້ກັບມັນເນາະ ແລ້ວກໍລະວັງກຸ່ມສະແກມມາລົງອີກແລ້ວນະ. ສຳລັບ EP ນີ້ເປັນໂທເຄັນ ໜ້າຈະມີປະມານນີ້ເນາະ ແລ້ວກໍດຽວຈະ ຖ້າວ່າມີຫຍັງຄືບໜ້າ ດຽວນີ້ຈະເອົາຄລິບມາລົງອີກ ເປັນ exchange ແລກປ່ຽນນັ້ນແຫຼະເນາະ ອັນນີ້ກໍເປັນໂທເຄັນໃນ exchange ເນາະ ເປັນໜຶ່ງໃນໂທເຄັນ 2049 exchange lek.io ເນາະ ດັງໆ ເມື່ອກີ້ນີ້ແຫຼະເນາະ exchange ແລກປ່ຽນນັ້ນແຫຼະເນາະ ຢູ່ໃນຫັ້ນເນາະ ນ້ອງໃໝ່ເນາະ ປັດຈຸບັນນີ້ກໍເປີດໂຕຢູ່ໃນອັນນັ້ນ ແລ້ວກໍເປັນໜຶ່ງໃນໂທເຄັນ 2049 ທີ່ວ່າດັງໆ ເມື່ອກີ້ນີ້ແຫຼະເນາະ ເພິ່ນກະເຂົ້າຮ່ວມຢູ່ໃນຫັ້ນເນາະ ປັດຈຸບັນນີ້ກະເປີດໂຕຢູ່ໃນອັນນະ ແພລດຟອມເທເລແກຣມ. ໂອເຄ ຄລິບນີ້ກະສະບາຍດີເນາະ.